ປັນຈັ່ງໃດຄູ່ມື້ນີ້ ອັນງານໃນເຮືອນ ອັນລູກສາວເພິ່ນກໍມາບອກຢູ່ບໍ່? ບອກຢູ່ ເຮົາບໍ່ໄດ້ໄປ. ຫຶ? ບອກຢູ່ ເຮົາບໍ່ໄດ້ໄປ. ຄົນເພິ່ນເຮັດຫຍັງຄືເຕັມ ເຮັດງານ ມີງານຫຍັງ? ອັນນັ້ນເຮັດຂວັນແມ່ເຖົ້າ ມາແຕ່ໂຮງໝໍ. ໂອ້ ແມ່ເຖົ້າ. ເອີ ແລ້ວວ່າເພິ່ນບໍ່ບອກ ຢ່າບອກຢູ່ເນາະ. ບອກຢູ່. ແຕ່ກີ້ໄດ້ຊະບອກບໍ່ຊະແຕ່ກີ້? ບໍ່. ແຕ່ເຈົ້າໄປຫາຢູ່ຕາມໂຊກຫັ້ນນະ ມີຄົນບອກຢູ່? ບໍ່ ບໍ່ມີໃດ ເພິ່ນມາບອກຮອດເຮືອນເຖິງຊານ ນ້ອງສາວມາບອກມາຫາ. ບໍ່ໄດ້ໄປ. ໄປໃສກໍຄົນເອີ້ນໃສ່ເນາະ ຄູ່ມື້ນີ້. ເອີ ເອີ້ນໃສ່ໄດ້ ດຽວເບິ່ງໜ້າ ໄປໃສກໍດຽວເບິ່ງໜ້ານີ້. ຢ່າລະບໍ່ ມີຄົນໃສ່ຮ້າຍນະ. ສະໝ້ອຍຢູ່ເດ້. ວານນີ້ນະ ຊ່າງແກ້ວໄປອັນເຮືອນເດ້ ເພິ່ນໄປເວົ້າວ່າ ຄັບ ພີ່ນ້ອງເອີຍ ມາຫາທ່ານໝໍ ທ່ານໝໍ ໂອ້ ພໍ່ຢູ່ພຸ້ນ. ອໍ ແຕ່ບໍ່ໃສ່ເສື້ອອີກລະ ຊິໃສ່ເສື້ອນະ ຊິໃສ່ໃຫ້ນີ້. ຮະ? ກິນຫຍັງນີ້? ສຳບາຍດີ. ສຳບາຍດີ. ໂອ້ຍ ຫວຽດແບ່ງໃຫ້ ບໍ່ມີແນວກິນ. ຫວຽດແບ່ງຜັດຫຍັງ? ຕາວກັບຫຸ້ງ. ໂອ້ ບໍ່ມີແນວກິນ. ບໍ່ໃສ່ເສື້ອຕຸ້ມແພນີ້ກວ່າຊະ. ເດ້ແພກໍໄດ້. ຕຸ້ມແມ ເອົາບໍ່? ເອົາ. ນີ້ບໍ່? ບໍ່ມີແນວກິນ. ເອີ ຂ້ອຍກໍຍັງບໍ່ມີແນວກິນ ດຽວນີ້ຊິໄປຫາຊື້ໝີ່ໄປຕົ້ມຢູ່. ທີມງານຖ້າຢູ່ ປາຍມາຊິຊື້ໝີ່ຮ້ານຫວຽດນີ້. ເຈົ້າພັດອັນ ກິນເຂົ້າຫຸງບໍ່? ເຂົ້າຫຸງຫວຽດບໍ່? ຮະ? ມັນແບ່ງໃຫ້ເລີຍ. ເອີ ໄດ້ແລ້ວນີ້. ເບິ່ງ ເອົາວັນນີ້ເດີບາດນີ້ ຫ້າມບໍ່ໃສ່ເສື້ອນະ ແຕ່ລະເທື່ອນະ. ເອົາໄປແບບນີ້ເນາະ. ຕາຍແບບນີ້ FC ຮ້າຍຂ້ອຍພ້ອມນີ້ ບອກບໍ່ເຄີຍໃສ່ຈັກເທື່ອ. ໂອ້ ນ້ຳມາ ນ້ຳບໍ່ໄດ້ກິນ ເອົານ້ຳມາແດ່. ຮະ? ເອົານ້ຳມາແດ່ ເອົານ້ຳກິນແດ່. ເຈົ້າຄືບໍ່ຂຶ້ນນັ່ງຢູ່ພຸ້ນ ຂ້ອຍຮ້ອນນີ້ ຊິສຳພາດນີ້. ຂ້ອຍຄືເຫັນອັນຄົນຫຼາຍເລີຍໃນເຮືອນລູກສາວເຈົ້າ ເຮືອນແມ່ເຖົ້າເຈົ້າເຊົ່າເດ້. ເຂົາເຮັດຂວັນແມ່ເຖົ້າ. ຮະ? ເຮັດຂວັນແມ່ເຖົ້າມາແຕ່ໂຮງໝໍເດ້. ເພິ່ນເປັນຫຍັງໄປໂຮງໝໍ? ຜ່າຕັດ. ຫຶ? ແມ່ເຖົ້າ ແມ່ເຖົ້າຜ່າຕັດ. ເພິ່ນຜ່າຕັດແມ່ເຖົ້າ. ອໍ ແລ້ວເຈົ້າ ເພິ່ນບໍ່ໄດ້ບອກບໍ່? ບໍ່ ບອກ ເອີ ແນວບໍ່ມີເງິນໄປ ຢ່າ ບອກບໍ່ມີເງິນໄປ ໃຫ້ຫຼານນີ້ແຫຼະໄປ ບອກກັນເນາະ. ນີ້ບໍ່ຫຼານເຈົ້າ? ສາວອູນ້ຳ ແມ່ສາວອູນ້ຳເນາະ. ສາວອູນ້ຳຍັງບໍ່ມາເດ້ນີ້ເນາະ. ຮ້ອນກໍຮ້ອນແຕ່ແທ້. ຍັນກໍຍ່າງແຫຼະ. ຫຶ? ຮ້ອນ ມາວານນີ້ນັ້ນ ໂອ້ຍ. ເປັນໃດຄືບໍ່ໄປຊະມື້ນີ້? ມັນໄປ ມັນແດດ ແດດນີ້ກໍບໍ່ໄດ້ໄປມື້ນີ້. ຕອນແລງກໍບໍ່ໄປອີກ. ແຕ່ວ່າຕອນແລງຟັງເບິ່ງ ຕອນແລງແຄ່ມັນແດດອ່ອນນີ້ໄປ. ມັນໄດ້ ມັນແດດຮ້ອນ ນອນເຮົາກໍຕື່ນ. ລະຢ່າໄປແລ້ວເນາະ. ເອີ ແລ້ວພໍດີຫວຽດເອົານັ້ນມາໃຫ້ ມັນກະໃຫ້ຢູ່ ມັນກະໄດ້ ຕົນເຈົ້າບໍ່? ເອີ ມັນຕົນຢູ່ໄດ້ ມັນໄດ້ເຮັດຫຍັງ. ວານນີ້ວ່າຫຼວງພໍ່ຊິໂທລຽກຕົວລະມັດມາແລ້ວ ເພິ່ນລຽກໄປເຮັດຫຍັງ? ວານນີ້ນະ. ເອີ. ເພິ່ນວ່າຊິເອົາເງິນໃຫ້ຊື້ໝີ່ລະ ຂອບໃຈນຳເພິ່ນຫຼາຍໆ ຍາວວ່າມື້ໃໝ່ກ່ອນວ່າ. ເອີ ບໍ່ເປັນຫຍັງ ຂ້ອຍວ່າບໍ່ເປັນຫຍັງ. ເພິ່ນວ່າຊິເອົາເງິນໃຫ້ຊື້ໝີ່. ເອີ ຂອງຂ້ອຍເວົ້າບໍ່ໄດ້ກິນເຂົ້າເດ້ຕອນໄປຫັ້ນນະ. ອໍ ເອົາເງິນຊື້ໝີ່ ເອົາ ຂອບໃຈ ມື້ໜ້າເດ້ວ່າ. ເອົາ ມື້ໃດກໍເພິ່ນໃຫ້ຢູ່ຫັ້ນນະ ຂອງມັນນີ້. ເຮົາກໍມື້ໃດໄດ້ກິນເຮົາກໍບໍ່ເອົາແຫຼະເນາະ ມື້ໃດບໍ່ໄດ້ກໍຂໍນຳເພິ່ນ ກໍເພິ່ນໃຫ້ຢູ່. ສະແດງວ່າຫຼາຍຄົນຄູ່ມື້ນີ້ເນາະ. ເອີ ຫຼາຍຄົນ ແລ້ວຍາຍແກ້ວກໍເອົາໝາກມ່ວງ ເອົາເຂົ້າໃຫ້ຍາຍແກ້ວນັ້ນ. ຍາຍແກ້ວນັ້ນນະ. ເອີ. ໂອ້ ໄປທາງໃດມີຜູ້ຍື່ນຢູ່ເນາະ. ເອີ ຍື່ນຢູ່ ເພິ່ນໃຫ້ຢູ່ ເຂົາໃຫ້ຢູ່. ມື້ນັ້ນຫຼວງພໍ່ມາກໍເອົາໃຫ້ອີກ ໃຫ້ອີກ 50 ພັນກັບນ້ຳໂອອິຊິ ເພິ່ນຊິມາຢ້ຽມອີກເດ້ ເພິ່ນວ່າ ຍາມພໍ່ທອງໄຫຼ. ເປັນຈັ່ງໃດຈັ່ງບຸນແຮງແທ້ ໄປທາງໃດບໍ່ອຶດແຕ່ຜູ້ຍື່ນຄູ່ມື້ນີ້. ຈັກເນາະ ແຕ່ກີ້ໂລຍ ບໍ່ມີຜູ້ມາໃກ້. ເອີ. ນີ້ເນາະ ຜັດຫວຽດແບ່ງມາໃຫ້ນະ ກິນອີ່ມແລ້ວບໍ່ນີ້? ເອີ ກັບຕາວ. ຍອດຕາວກັບໝາກພິກຢວກ. ໂອ້ ແຊບບໍ່? ແຊບຢູ່ ເພິ່ນມາໃຫ້ກິນ. ເຂົ້າຫຸງຫວຽດບໍ່ ຫຼືເຂົ້າຫຸງໃນເຮືອນ? ເຂົ້າຫຸງຫວຽດນີ້. ໂລງມັນແບ່ງໃຫ້ ແລ້ວກໍມັນແບ່ງໃຫ້ ຫາແບ່ງປັນກັນກິນນີ້. ແລ້ວມັນເຫຼືອກິນນະ ແຕ່ວ່າແລ້ວກໍມັນ ຢ່າມັນນັ້ນ ມັນໃຫ້ມາ ໃຫ້ນ້ຳໃຈຫວຽດກໍດີຢູ່ເນາະ. ມັນດີຢູ່ ເຂົາກວ້າງຂວາງຢູ່ໃດ ມັນກໍໄດ້ມາຢູ່ນີ້ກໍ ແລ້ວລົດໃຜມາໃນເຮືອນຄືຫຼາຍແທ້ນີ້? ມີແຕ່ຄັນໃໝ່ໆ. ລົດບໍ່ເອື້ອ ເຂົາມາຫຼິ້ນບໍ່? ລົດບໍ່ເອື້ອ ມາເຮັດເຮືອນລົດໄຖ. ເຂົາມາເຮັດໝອກລົດໄຖ. ໃຫ້ໃຜ? ໃຫ້ເຂົາເຜົາໃບ ໃຫ້ບັກນັ້ນ. ໃກ້ຊິແລ້ວແລ້ວໄດ໋ເຮືອນທ່ານໝໍເອີຍ. ໝໍ ແນ່ ແລ້ວຍັງບໍ່ທັນ ບໍ່ແລງ ຕອນແລງບໍ່ໄດ້ຊິໄປເບິ່ງ ໄປ ເນາະ. ລູກແດດວ່ານະ ຫາກີລັນ ຢາກເອົາກີລັນໄປນຳ ບໍ່ເຫັນມັນ ບໍ່ເຫັນຊ້ຳ. ໄປຢູ່. ແດດກໍ ໂອ້ ແດດລະຍ່າງເປັນວິນເດ້. ບໍ່ໄດ້ເດ້ແບບນີ້ເນາະ. ຢ້ານເປັນວິນແດ່ ກໍພຸບອີກວັນນີ້ເລີຍ ໂອ້ຍ ໄປເລີຍເນາະ. ແຕ່ວ່າລະວັງຕົວຢູ່ ສ່ຳນີ້ກະນັ້ນຢູ່. ລະວັງໄວ້ເນາະ. ລະວັງໄວ້ ເຮົາກໍຕັກເຂົ້າກິນໄດ້ແລ້ວ ເຂົ້າຫ້ອງນ້ຳໄດ້ ຍ່າງໄປເອງໄດ້ ໄດ້ ໄຖໜັກໄຖເບົາໄດ້ນະ. ກິນເຂົ້າເອງໄດ້ ໄດ້. ນີ້ນະ ເອົາແຕ່ຫອກກະບໍ່ ດີໃຈແລ້ວ ກຳລັງໃຈ. ຄັນບໍ່ໄດ້ແມ່ເພິ່ນທີ່ຢູ່ຕ່າງປະເທດຊ່ອຍນີ້ຕາຍແລ້ວເນາະ. ຕາຍໃດ ບໍ່ຈັກແນວເຮັດໃດ ໄປຖິ້ມມາແລ້ວ ແລ້ວກໍຕາຍແລ້ວ ບໍ່ຈັກແນວເຮັດໃດ. ຈັກຊິຂອບຄຸນເພິ່ນແບບໃດ ຈັ່ງຊິສະສົມກັບອັນຄວາມດີຂອງເພິ່ນເນາະ ຈັ່ງຊິເໝາະຫັ້ນນະ. ຈັ່ງວ່ານີ້ແຫຼະ ຂ້ອຍກໍຄິດຢູ່ ມີແຕ່ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນມີຄວາມສຸກເທົ່ານັ້ນ. ໃຫ້ເພິ່ນນັ້ນຢູ່ດີມີແຮງ ຢູ່ໃນໂຕນໂຕເພິ່ນເອງ ແລ້ວບໍ່ໃຫ້ຫຍັງມາໃກ້. ປາດຖະໜາສິ່ງໃດແລ້ວໃຫ້ໄດ້ເພິ່ນໄດ້ສິ່ງນັ້ນນະ. ນອນຫຼັບໃຫ້ເພິ່ນໄດ້ເງິນໝື່ນ ນອນຕື່ນໃຫ້ເພິ່ນໄດ້ເງິນແສນ. ຂໍໃຫ້ເພິ່ນມີຄວາມສຸກເບິດ ເບິດຄອບຄົວ ເພິ່ນເນາະ. ຍອມຮັບວ່າຄົນເບິດໂລກນີ້ມີແຕ່ເພິ່ນໄດ້ດີກັບເຮົາເນາະ. ເບິດໂລກ ບໍ່ແມ່ນວ່າເບິດໂລກ ມີແຕ່ເພິ່ນຜູ້ດຽວ. ແກຫັ້ນລະບໍ່ແມ່ນເວົ້າໃດ ແລ້ວກໍຈະໄປຫັ້ນລະຈະ ໃສ່ຮ້າຍບໍ່ ໃສ່ຮ້າຍຊື່ ເວົ້າຊື່ ເພິ່ນບໍ່ຈັກຮອດຊື່ວ່າ ຄົນກໍຢ່າໃສ່ຮ້າຍຄືແຕ່ກ່ອນ. ຢ່າແລ້ວ ຂອງເພິ່ນຄິດເຫັນນີ້ເດ້ ຄິດເຫັນນັ້ນ ຜູ້ໃຫຍ່ໃຈບຸນເພິ່ນນະ ເພິ່ນບໍ່ໄດ້ເວົ້າໄດ້ວ່າຫຍັງເດ້ນັ້ນ. ຮະ? ເພິ່ນບໍ່ໄດ້ເວົ້າໄດ້ວ່າຫຍັງ ກໍຫັ້ນລະເວົ້າແນວນັ້ນເວົ້າແນວນີ້ລະ ແຍ່ມາຈັ່ງຊັ້ນແຍ່ມາຈັ່ງຊີ້ ຄືກັນໃນກັບຕະກີ້ຕົນ ເຂົ້າໄປກາງບ້ານບໍ່ມີຜູ້ເອີ້ນໃສ່ບໍ່? ມີແຕ່ຜູ້ ດຽວນີ້ບັດ ດຽວນີ້ກໍຫ້າຫົກຈຸແລ້ວເດ້. ເຮັດຫຍັງນະ? ມາຫຼິ້ນນຳ ມາເອີ້ນໃສ່ອັນໃດ? ມາຫຼິ້ນນຳ. ອໍ ເຂົາຫາກອອກໄປນີ້ ເບິ່ງເດີ ແມ່ຍິງກໍສາມຄົນ ຜູ້ຊາຍກໍສອງຄົນມາ. ມາເປັນອັນໃດ ອັນນີ້ນະ ແດ່ນິດໆໜ້ອຍໆກໍໄປ. ມາກໍຈະແວ່ມື້ອື່ນໃຫ້ຊິຫຼາຍ ດອງ ເຂົາເຮັດດອງໄກໆນີ້ ຊິຫຼີກຫັ້ນ ຊິມາຢູ່ນີ້ກໍຊິນຳໃໝ່ຄົນ. ແມ່ນວ່າຄຸມື້ນີ້ມັນເລີ່ມເບິ່ງເຫັນເຈົ້ານະເນາະ. ເລີ່ມເຫັນ ເຈົ້າກໍເລີ່ມ ເຈົ້າກໍມີໜ້າມີຊື່ນເດ້. ຄຸມື້ຊື່ນ ມີໜ້າມີຕານຳແມ່ໃຫຍ່ໃຈບຸນເພິ່ນ. ເພິ່ນເອົາຊີວິດຊີວາໄວ້ ກໍວ່າແມ່ນນະ. ຊັ້ນແລ້ວ ບໍ່ມີໃຜຄອຍ ບໍ່ມີໃຜຄອຍແລ້ວ. ດຽວນີ້ບໍ່ແມ່ນເວົ້າດອກ ໝ່ອງເຂົາມາຫຼັງໄມຂວັນເອົາແມ່ ຈັ່ງວ່າເລີ່ມວິດເຄາະວິດເຂັນເນາະ. ຊ່ວງຫຼັງໆນະ ເຈົ້າຮັບເຄາະນະ ຮັບ ແບບວ່າຊ່ວງໃຊ້ກຳ. ແມ່ນແຫຼະ ຊ່ວງເຈົ້າບໍ່ໄດ້ຢູ່ ໄດ້ເຊົາຫາເລາະນອນໂສກນັ້ນໂສກນີ້. ມັນໃຊ້ກຳ ແລ້ວວິດ ເລີ່ມວິດນະ ວ່າແລ້ວກໍ ເລີ່ມວິດ ເລີ່ມ ບັດກີ້ຫັ້ນ ມັນບໍ່ມີບ່ອນຢູ່ບ່ອນເຊົາ ຕ້ອງໄປແບບວ່າໄດ້ ສັດຕົນວ່າຊິໄປຢູ່ປ່າຢູ່ດົງຢູ່ໄຮ່ຢູ່ນາ ກໍເລີຍສຸດທາງໄປໄດ໋. FC ເຈົ້າກໍຫຼາຍເດ້ ຜູ້ທີ່ຕິດຕາມຕັ້ງແຕ່ເຈົ້າໃຫ້ເລີ່ມຕົ້ນນະ. ບາງທ່ານຍັງຕິດຕາມຕັ້ງແຕ່ເຈົ້າໄປເຂົ້າສະໂລມພໍ່ເຖົ້າສຸນທອນ. ແມ່ນແຫຼະ ກໍມີເນາະ. ນັ້ນລະຂ້ອຍເຫັນເທື່ອທຳອິດເຫັນເຈົ້ານະ. ຕະກີ້ວ່າຈະເວົ້າແນ່ ຍືດຫືດຢາປາແປ້ງ ຕະກີ້ກະເລີ່ມກຳລັງຊິລົ້ມນະ ກຳລັງເຊເນາະ. ກຳລັງເຊນະ ແລ້ວຫຼັງນັ້ນລົ້ມເພິບລົງບາດນະ ລົງ. ໄດ້ຂ້ອຍກໍມາຢຽວຢາເນາະ. ມາພົບກໍຍ້ອນໂຕນີ້ແຫຼະ. ຍ້ອນຂາຍນາໄປແຕ່ງເມຍນີ້ບໍ່? ເອີ ກໍຍ້ອນໂຕນີ້ແຫຼະ ແລ້ວຄູ່ມື້ນີ້ເພິ່ນເຫັນກໍງົບ ງົບ ງົບໄປແລ້ວ ແນ່ ເຫັນບໍ່? ເອົາ ບໍ່ໄດ້ວ່າໄດ້ໜ້າເພິ່ນກໍແມ່ນເບິດ. ເອີ ກໍຢ່າເພິ່ນ. ເອີ ກໍຢ່າເພິ່ນ ສຸດແລ້ວແຕ່ເພິ່ນດອກ ອັນນັ້ນຕາມໃຈເພິ່ນດອກວ່າ. ເອີ ວ່າແລ້ວເນາະ. ເຮົາຢູ່ໄປ ວ່າແລ້ວ ວ່າແລ້ວ. ວິດເຄາະວິດເຂັນ ວິດພະຍາດໂລຄາ. ເລີ່ມວິດແລ້ວນີ້ ເຮືອນແລ້ວນີ້ ແຮງວິດນີ້ ໄປນອນ ຢູ່ ໄປນອນຢູ່ຫັ້ນແຫຼະ. ຄັນຫັ້ນແຮງແຂງແຮງ ປົວຄົນເນາະ. ມີອັນຜູ້ລົງທຶນຮີບຢາໃຫ້ລົດຄັນໜຶ່ງ ແຮງມີຊີວິດທີ່ດີໄປເລີຍບາດນີ້ເນາະ. ແຮງ ເອີ ແຮງ ແບບວ່າ ສ່ຳເກີດໃໝ່. ເອີ ສ່ຳເກີດໃໝ່ ໄປຊີວິດໃໝ່ນະ ຊິເອົາເລີຍກໍໄດ້. ຕອນນັ້ນລາວວ່າຊິຕາຍແລ້ວບໍ່? ແລ້ວ ວ່າຊິຜູກຄໍຕາຍແລ້ວບໍ່? ເອີ ບໍ່ແຈ້ງຊະ. ມັນບໍ່ມີບ່ອນຢູ່ ມັນຢູ່ໃສ ເຈົ້າຈັງໄດ໋ ບໍ່ຈັງໄດ້ເຮັດໄດ໋. ຄັນບໍ່ມີຂ້ອຍກໍມາຈົນຜູກຄໍຕາຍແລ້ວເນາະ. ແລ້ວ ແລ້ວ ປານນີ້ ແລ້ວ ແລ້ວ ແຫ້ງແລ້ວ ຖິ້ມແລ້ວເນາະ. ຖິ້ມແລ້ວ ແລ້ວເຮັດໄດ໋ ມັນຄົນຂະໝັງ ມັນບໍ່ຈັກທາງໄປ ເຮັດໄດ໋ ເພິ່ນວ່າຈັ່ງໃດ ເພິ່ນວ່າ ມັນຄົນ ສູ້ເນາະ ສູ້ໄປສູ້ມາລະ ສູ້ຊີວິດຫັ້ນແຫຼ້ວ. ສູ້ໄດ໋ ບໍ່ຈັກ ມັນບໍ່ລອດ ບໍ່ໄປບໍ່ມາລະກໍເວົ້າໃນຄົນ ອັນນີ້ກໍ ເອີ ອັນນີ້ກໍດີໃຈຫຼາຍ ດີໃຈຫຼາຍ ແລ້ວໝູ່ຄູ່ບ້ານເມືອງກໍ ເລີ່ມປາກເລີ່ມເວົ້ານຳ ເລີ່ມປາກເລີ່ມເວົ້າມາໄດ້ ຢາກເຈັບເຮົາແດ່ໜ້ອຍໜຶ່ງ ຢາກເວົ້ານຳເຮົາແດ່ໜ້ອຍໜຶ່ງ ຢາກຮ້ອງໃສ່ ຢາກມາຫຼິ້ນມາລົມນຳ ໃຜ ມີແຕ່ຖາມວ່າໃຜເຮັດເຮືອນນະ ບ່າວບອດເດ້ລະ ເພິ່ນເຮັດເອງ ເພິ່ນເຮັດເອງເພິ່ນ ມື້ດອງເຂົາຊິຮຸບໄປເບິ່ງເຂົາ. ຮະ? ແລ້ວມື້ດອງເຂົາຊິຮຸບໄປເບິ່ງເຂົາ. ມື້ໃດ? ມື້ດອງ ມື້ອື່ນ. ຮະ? ມື້ອື່ນນີ້ເຂົາກໍເອົາຕູ້ມາງັນ ເຂົາກໍລຸ້ມໄປພຸ້ນໄປວດໂລດແຫຼະ ໂລກວ່າ. ເຂົາຊິໄປເບິ່ງເຮັດຫຍັງຫັ້ນນະ? ໄປເບິ່ງ ໄປຄອຍເຂົາ ໄປເບິ່ງ ເຂົາຢາກເຫັນ ເຂົາຢາກເບິ່ງ. ລາງຄົນເວົ້າ ໄດ້ຍິນແຕ່ຄົນເວົ້າ ຈັກແລ້ວ ເຈົ້າບໍ່ເຫັນນະ ຕ້ອງດີອອກມາ ມັນນີ້ ໄປໃສເຮືອນເຈົ້າ ຈັກແລ້ວ ເຈົ້າວ່າໄປໃສ ຢູ່ໃສ ເອີ ຢູ່ພຸ້ນ ພຸ້ນລະ ມື້ອື່ນ ມື້ດອງພຸ້ນລະ ຊິອອກໄປມາຊວນໝູ່ໄປເບິ່ງ ຢາກຊວນໝູ່ໄປເບິ່ງອີກ ກໍໄປ ຢາກໄປວ່າ. ມັນແລ້ວກ່ອນຈັ່ງໄປເບິ່ງ ເຫັນບອກເຂົາມັນຈະງາມ ດຽວນີ້ມັນກໍບໍ່ທັນງາມແລ້ວ ກ່ອນຈະໄປເບິ່ງ ບອກເຂົາແນວນັ້ນລະ. ບອກແລ້ວ ບອກເຂົາກໍຈະເບິ່ງນະ ຈະເຫັນນະ ເຂົາເຫັນທັນຫູທັນຕາອີ່ຫຼີເນາະ. ເຫັນກັບຫູກັບຕາອີ່ຫຼີເນາະ ບໍ່ແມ່ນເຫັນຊາດນີ້ຊາດໜ້າ ເຂົາເຫັນທັນຫູທັນຕາ ທັນເວລາປັດຈຸບັນ ທັນເວລາປັດຈຸບັນດຽວນີ້ໂລດ. ຄັນຢາກເຫັນວ່າມັນງາມອີ່ຫຼີລະ ຖ້າແລ້ວຈັ່ງເບິ່ງ. ບໍ່ ກໍໄດ້ຍິນຢູ່ ບໍ່ຫາແລ້ວ ເຂົາວ່າໄດ້ຍິນຫຼາຍຄົນຢູ່ວ່າ ຄືວ່າງາມ ຄືວ່າໄດ້ເຮືອນງາມ ເຮືອນງາມ ຈັກແລ້ວວ່າ ອັນນີ້ກໍໄປກໍບໍ່ໄດ້ວ່າງາມດອກ ບໍ່ ມັນວ່າໄດ້ຍິນຄົນເວົ້າເນາະ ມັນອອກມາຕອນບ່າຍ ມັນອອກມາເອງ. ຮະ? ຕອນບ່າຍມັນອອກມາເອງນີ້. ໃຜ? ສາວທອງດີ. ວານນີ້ກໍຊ່າງແກ້ວລາວກໍໄປເບິ່ງ ໂອ້ ງາມເນາະ ແນ່ ຄັກໆ ລາວວ່າ ແໜ້ນໜາດີ ລາວວ່າ ໄມ້ໃຫຍ່ເນາະ ລາວວ່າ. ເອີ ຫຼາຍຄົນໄດ້ມາ ສາວສາລີກໍເວົ້າຄືກັນ ສາລີວ່າ ໂອ້ ຊ່າງບອດແລ້ວວ່າ ບ່າວບອດເອງໄດ້ເຮັດ ເອີ ງາມເນາະ ເທົ່ານັ້ນແຫຼະ ງາມເນາະ ຍັງວ່ານີ້ແຫຼະ ວ່າເຂົາບອດເບິ່ງເອົາວ່າ. ມັນຍັງບໍ່ງາມ ເວົ້າແຈ້ງໆໂລດ ດຽວນີ້ນະ ແລ້ວພຸ້ນ ບັດສາບເຮົາເກັບງານພຸ້ນ ດຽວນີ້ມັນມີຫວ່າງສວດຫວ່າງວ້ຳ ເຮົາກໍຕ້ອງໄດ້ເອົາປູນໂປ້ໃສ່ ເຮົາເກັບງານໃຫ້ມັນລະອຽດເດ້ເນາະ ເຮັດ. ມື້ອື່ນນີ້ເຂົາວ່າຊິໄປຄອຍເບິ່ງຫຼາຍ ເຂົາຊິໄປຫຼິ້ນຫຼາຍ ໄປພຸ້ນເດີ ເຂົາເຈົ້າກໍໄປພຸ້ນເດີ ເຂົາຊິໄປຫຼາຍ ເຂົາບໍ່ໄດ້ໄປແລ້ວວ່າ ໝໍກິນດອງ ເຮົາຊິໄປວ່າ. ເຈົ້າກໍນອນຫຼັບຢູ່ບໍ່ຄູ່ມື້ນີ້? ຫຼັບໄດ໋. ລາວວ່າຜື່ນດີໃຈແຮງລະນອນບໍ່ຫຼັບ. ຫຼັບ ດຽວນີ້ຫຼັບມ່ວນ ນອນຫຼັບ ແບບຄວາມທຸກໃຈກໍບໍ່ຄ່ອຍທຸກໃຈປານໃດເນາະ. ບໍ່ ນອນຫຼັບ ໄຄຢູ່ຊັ້ນນະ ນອນຫຼັບຢູ່ວ່າງຫັ້ນ ໂອ້ຍ ນອນໄຫ້ວ່າງຫັ້ນເນາະ ໄຫ້ ລຸກໄຫ້ ນອນໄຫ້ ຫຼັກລີໄຫ້ ຫຼັກລີໄປໃສກໍບໍ່ໄດ້ ໄປໃສໝູ່ຊັງ ໄປໃສເວົ້າມາມັນບໍ່ໄດ້ ນ້ຳຕາອອກໂລດໄດ໋. ຕອນນັ້ນນະ ມັນຄືນຫຼັງຫັ້ນນະ ຕອນນັ້ນບ່າວຈ້ອຍມາກໍໄຫ້ ໃຫ້ບ່າວຈ້ອຍເບິ່ງຄູ່ມື້ເນາະ ໄຫ້ແລ້ວມັນ ເຮົາມັນບໍ່ຄືໝູ່ເດ້. ຂ້ອຍມານອນນຳໃນຕູບພາກສວນຜັກນີ້ຕອນນັ້ນເນາະ. ເອີ ຢູ່ຫັ້ນແຫຼະ ເພິ່ນວ່ານັ້ນແຫຼະ ບາດນີ້ມີໃຜມາຮ້ອງໃສ່ ບໍ່ມີເດ້. ຮະ ມີໃຜບໍ່ໄປກາຍມາກາຍ ດຽວນີ້ລົງມາເພັດນັ້ນກໍໄປແວ່. ເວົ້າງ່າຍໆຊະ ຕອນນັ້ນນະ ຂະໜາດຢູ່ໃນນີ້ເພິ່ນ ເພິ່ນຍັງບໍ່ໃຫ້ຢູ່ເນາະ. ເອີນະ. ເປັນໃດຄືບໍ່ໃຫ້ຢູ່ຕອນນະ? ຈັກແຫຼະ ບໍ່ຢູ່ດຽວນີ້ກໍ ຍ້ອນບໍ່ມີນີ້ບໍ? ຍ້ອນບໍ່ມີນີ້ແຫຼະ ອັນນີ້ກໍມາພັກເຊົານີ້ແຫຼະ. ມັນເປັນກົດຂອງມະນຸດເດ້. ຂ້ອຍວ່າໄດ໋ ບໍ່ວ່າຢູ່ໃສໃນໂລກນີ້ ຖ້າກະຊິບໍ່ໄດ້ເພິ່ງພາອາໄສເຮົາ ຊິບໍ່ໄດ້ຫຍັງຈາກເຮົາແລ້ວນີ້ແມ່ນ ແລ້ວແຫຼະ ໄປຢູ່ຫັ້ນ ໃຫ້ໜີອີກ. ບໍ່ໄດ້ໃຫ້ໜີ ເພິ່ນກໍຂາຍດິນໃຫ້. ບໍ່ ຈະແມ່ນວ່າ ກໍແມ່ນບໍ່ຊື້ດິນກໍໃຫ້ໜີອີກເດ້. ບໍ່ວ່າດອກ. ບໍ່ ກໍຊິໜີ ເຈົ້າຊິຢູ່ໃສ? ເພິ່ນບໍ່ມີບ່ອນຢູ່ ເພິ່ນໂຕ ເຂົາບໍ່ຢູ່ ເຂົາກໍບໍ່ໃຫ້ຢູ່ຫ້ອງແລ້ວ ວ່າຊັ້ນວ່າ. ໂອ້. ເອີ ແນວນັ້ນໄດ໋. ບັດຍາມຝົນ ບັດນີ້ມັນກໍໄດ້ໜີແລ້ວ ຍາມຝົນ. ເອີ ໄປແຕ່ເຫິງ ໄປຢູ່ໃສແລ້ວ ບໍ່ຈັກແລ້ວບາດນີ້. ບັດນີ້ນະ ແມ່ນໄປສອງສາມເທື່ອແລ້ວບໍ່ຫະ? ຮະ? ກໍໄປຢູ່ບັດນີ້ ຫຼາຍຄົນແລ້ວໄປແລ້ວ. ໂຍ ກໍຫຼາຍແລ້ວ ວ່າໄປຢ້ຽມຜູ້ມື້ນີ້ ເຫັນຄົນໄປເບິ່ງຢູ່. ຫຼວງພໍ່ສີທົນເພິ່ນຍິນດີນຳຢູ່ບໍ່? ເຫັນດີ ຍິນດີ ເພິ່ນວ່າເຫັນດີ. ເພິ່ນຮູ້ແລ້ວ. ຮູ້ແລ້ວ ເພິ່ນຮູ້ແລ້ວ ເຫັນດີ ເພິ່ນເຫັນແລ້ວ ເພິ່ນອອກມາເບິ່ງວ່າ ຫຼັງນີ້ລະ ຫຼັງນີ້ລະ. ໂອ້ ເພິ່ນລະ ຂຶ້ນເຮືອນເພິ່ນລະ ບອກເດີ ເພິ່ນວ່າ. ເອີ ບອກເດີ ເອີ ໂດຍ ວ່າຫຍັງ ແລ້ວພໍທອງໄລ່ກໍເພີ່ມ ເພີ່ມ ໃສ່ພຸ້ນແລ້ວວ່າ ຢູ່ພຸ້ນແລ້ວວ່າ. ເອີ ເພິ່ນຂຶ້ນເຮືອນບອກເດີ ເອີ ບອກຢູ່ດອກ ເພິ່ນຈົດເບີໂທໄວ້. ເອີ ພໍທອງໄລ່ ຄອຍເບິ່ງກໍງາມເນາະ ເພິ່ນວ່າ ພໍທອງໄລ່ ເປັນຕາຢາກນອນແລ້ວ ເພິ່ນເວົ້າຫັ້ນນະ. ບໍ່ທັນແລ້ວ ເຫັນຢາກນອນແລ້ວ ຢາກນອນກ່ອນແລ້ວ. ດຽວພໍທອງໄລ່ ອ້າວ ອາຍາເອີຍ ພໍທອງໄລ່ກໍດີໃຈນຳອັນຍາວ່າ. ເວົ້າໄປບໍ່ເຈົ້າວ່າ. ເອີ ເດືອນໃດເດືອນແລ້ວ ຍາມໃດແລ້ວ. ບໍ່ຕິໃຜໄດ້ ມັນແນວສະອອນໄດ໋ເນາະ. ລຸກບູດຂຶ້ນທັນຕາເຫັນເດ້. ເຫັນກັບຫູກັບຕາ ທັນເວລາປັດຈຸບັນ ເທົ່ານີ້. ບ້ານເມືອງເພິ່ນສະອອນເນາະ. ສະອອນໄດ໋ ມັນທັນເວລາເດ້. ນີ້ແຫຼະ ຄືບຸນເກົ່າທີ່ເຮົາແຕ່ກີ້ຍັງບໍ່ຄາດຕາຍເນາະ. ເອີ ບຸນ ຄັນຄາດຕາຍນະ ເຈົ້າໄປຜູກຄໍຕາຍແຕ່ເຫິງແຕ່ກີ້ນະ. ແຕ່ພຸ້ນ ແຕ່ດົນແລ້ວ. ແຕ່ເມຍສົ່ງພຸ້ນເນາະ. ສາມບ່ອນຍ້າຍນີ້. ໂຍ ໃຜຊິຄິດອອກ ເມຍສົ່ງແລ້ວພັດຄືນມາບໍ່ມີບ່ອນຢູ່. ເອີ. ຄວ້າຊິຫາຊັບສິນບັດຂາຍໄປແຕ່ງເມຍເບິດລະ. ມັນບໍ່ມີຫຍັງ ຢູ່ແຕ່ກະໂຕະຄົນໂລດ. ກໍເລີຍໄຫ້. ມັນລົດຫຼາຍອັນຫຼາຍຢ່າງ ຊິຢູ່ໃສ ຢູ່ໃສໝູ່ກໍບໍ່ເຫັນດີ ຢູ່ໃສກໍໝູ່ບໍ່ເຫັນດີ ມີແຕ່ນິນທາ ເວົ້າໃສ່ເຈົ້າ ບໍ່ມີຜູ້ຮ້ອງໃສ່ໄດ້. FC ຢູ່ຕ່າງປະເທດນີ້ຫຼາຍເດ້ນີ້. ເອີ. ເພິ່ນລໍເບິ່ງນະ ບາງທ່ານຜູ້ດ່າກໍມີ ຜູ້ຍ້ອງກໍມີ. ຜູ້ເຫັນໃຈນະ ບໍ່ແມ່ນວ່າຍ້ອງ ເຫັນໃຈນຳວ່າທີ່ບ່ອນທີ່ບໍ່ມີໃຜຊິຈັກແນວເຮັດຫັ້ນນະ ມັນເບິດກຳລັງໃຈເດ້ເນາະ. ມັນບໍ່ຈັກທາງໄປເດ້ ເພິ່ນໂຕ ລວນເດ້ ຄຸບອັນນັ້ນກໍບໍ່ມາ ຂວາຊັ້ນໃດກໍບໍ່ໄດ້ ບໍ່ຈັກແນວເຮັດ. ໄຫ້ຢູ່ ຮ້ອງຢູ່ ດອກລີ້ຢູ່ ຢາກລິບລົງໄປວັດ ຢາກລິບລົງ ເຮົາບໍ່ລົງ ເພິ່ນມາ. ໃຄແນ່ແຕ່ຫຼວງພໍ່ສີທົນເພິ່ນດີເນາະ. ດີເດ້. ເພິ່ນຈົ່ງໄວ້ໃຫ້ເດ້ຕອນນັ້ນນະ ຄັນອັນສົມມຸດເຈົ້າບໍ່ລົງກໍເນາະ. ເອີ ຈົ່ງໄວ້ໃຫ້ ຈົ່ງໄວ້ໃຫ້ໄດ໋ ບໍ່ລົງເພິ່ນຈົ່ງໄວ້ໃຫ້. ແຕ່ວ່າເພິ່ນຟັງຜິດເທື່ອໜຶ່ງ ເພິ່ນວ່າອັນເຈົ້າເວົ້າກັບລາວເນາະ ແທ້ຈິງບໍ່ເຄີຍມີເທື່ອ ຂ້ອຍມາສຳພາດ. ບໍ່ໄດ້ເວົ້າຫຍັງຈັກເທື່ອນະ ຟັງຜິດ. ນີ້ຈະ ເພິ່ນກໍດີນຳເດ້ ດຽວນີ້ ນີ້ກໍໄດ້ ດີນຳໄດ້ ໃຄແນ່ແລ້ວເນາະ. ມີແຕ່ວ່າຂ້ອຍຊິໄປຫາຊື້ໝີ່ເຂົ້າສູ່ທີມງານຕົ້ມກ່ອນເດີ. ຈັກຄົນຢູ່? ຕໍ່ແຕ່ອ້າຍຂ້ອຍກັບຄົນງານມືຂວາຫຼວງພໍ່ສີທົນ ອ້າຍປື້ຫັ້ນແຫຼ້ວ. ເອີ ຜູ້ດຽວ ອ້າຍປື້ກໍຊີວິດລາວກໍແນວອີ່ຕົນເນາະ. ອາໄສໄປເຮັດວຽກນຳຫຼວງພໍ່ ລະອາໄສເຂົ້ານຳຫຼວງພໍ່ຂຶ້ນມາ. ນັ້ນແຫຼະ ເຂົ້າກິນເຂົ້າສຸກ. ຂ້ອຍກໍເປັນຫຍັງເອົາລາວມາເຮັດຄູ່ມື້ ສີ່ມື້ຕໍ່ພັນ ຂ້ອຍໃຫ້ລາວນະ. ລະລາວກໍພໍໄດ້ເຂົ້າ. ພໍໄດ້ເຂົ້າກິນເນາະ ເປົາໜຶ່ງກໍໄດ້ດົນ ມັນກໍໄດ້. ແມ່ນ ພໍໄດ້ເຂົ້າ. ເອີ. ກໍເກືອບພໍສອບ. ເຂົ້າສານລະເດ້ເນາະ. ເອີ ພັນໜຶ່ງພໍສອບແລ້ວ. ຍັງເກືອບ ມັນ 700,000 ເດ້. ຂໍນຳນັ້ນໃຫ້ເຂົາຊີ້ໃຫ້ ຂໍນຳບ່ອນນັ້ນເຂົາມີແຫຼະ ເຂົາກໍໃຫ້ນຳແລ້ວ. ຄັນບໍ່ ອີກຢ່າງຂ້ອຍກະເຮັດສອງຄົນມັນກະຍາກຢູ່ແລ້ວນະ ບ່າວໂອລິເພິ່ນບໍ່ຢູ່ເນາະ. ເພິ່ນເມືອບ້ານເມຍເພິ່ນເດ້. ພໍ່ເຖົ້າເພິ່ນບໍ່ສະບາຍ ພໍ່ເຖົ້າເພິ່ນໂຊໜັກເນາະ. ເອີ ບ່າວໂອລິໄດ໋. ບ້ານເພິ່ນຢູ່ປາກເຊໃຕ້ພຸ້ນໃດ໋. 600 ກິໂລຫ່າງຈາກບ້ານເຮົານະ. ເອີ ສ່ຳຂຶ້ນວຽງຈັນ. ແລ້ວຊິວ່າອັນໃດຊະເນາະ. ແຕ່ຕອນບ່າຍພຸ້ນແຫຼະ ແດດອ່ອນພຸ້ນແຫຼະ ຫຼືວ່າແນວໃດ ຟັງເບິ່ງ. ຕົກລົງຊິເອົາຢູ່ບໍ່? ຮະ? ຮູບເພິ່ນມາເຮັດກອບນະ. ເອົາ ເອົາ ເນາະ. ເອີ ເອົາ ແຕ່ວ່າຫ້າມໃຫ້ໃຜຖ່າຍອອກຄລິບໃດ໋. ເອີ ໃຫ້ອັດກອບມາລະ ຊິເປັນນັ້ນລະ ບັດຊິນອນເຮົາ ນົບ ເອີ ນົບເພິ່ນນະ ເຮົານອນ ນົບ ຂໍພອນໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນມີຊີວິດທີ່ຍືນຍາວເນາະ ຊີວິດຍືນຍາວໄປ. ເອີ ເອົາ ແບບວ່າຈາກໃຈບໍ່ນີ້? ຈາກໃຈແລ້ວແຫຼະ ຈິງໃຈເວົ້າ ເຮັດໃຫ້ມັນຮອດມັນເຖິງພຸ້ນນະ. ເອີ ນຶກໃຫ້ມັນຮອດໃຫ້ເຖິງພຸ້ນນະ ເຮົາ ຄວາມຈິງໃຈເຮົານະ ໃຫ້ເພິ່ນມີຄວາມສຸກ ຊິຂາບຊິໄຫວ້ເພິ່ນແລ້ວກໍນອນ. ໂຢ ເງິນນີ້ເພິ່ນກໍທຳງານຄືກັນ ເພິ່ນຍັງມາຊ່ອຍເຫຼືອເຮົາ. ເອີ ນັ້ນແຫຼະເຈົ້າວ່າ ຍ້ອນເພິ່ນຢາກຊ່ອຍນະ. ໃນໂລກນີ້ນີ້ບໍ່ມີໃຜໃດ ຊ່ອຍຫຼາຍປານນີ້ເນາະ. ເອີ ບໍ່ແມ່ນແລ້ວວ່າບໍ່ຊ່ອຍນະ. ຊ່ອຍຢູ່ດອກ ເລັກນ້ອຍ ເພິ່ນນີ້ຊ່ອຍ ແມ່ນ ທັງຊື້ດິນ ນາ ໄມ້ ປິ່ນປົວຫຼາຍອັນຫຼາຍຢ່າງເນາະ. ເອີ ເພິ່ນກໍ ໂອ້ຍ ຍັງວ່າ ໄດ້ຮູ້ເພິ່ນນັ້ນແຫຼະ. ເອີ ຍອມຮັບແລ້ວ ເພິ່ນຊ່ວຍເຮົາ ໃຫ້ເຮົາມີໜ້າມີຕາຢູ່ນຳບ້ານນຳເມືອງ ມີໜ້າມີຕາຢູ່ນຳໝູ່ນຳຄູ່ ບຶດໝູ່ຄູ່ໄດ້ມີຫ້ອງໃຈ. ແມ່ນເດ້. ເອີ ແຕ່ກີ້ຫັ້ນມີໃຜຫ້ອງໃຈ? ຢ້ານເຂົາລຸງວຽງກັບຊ່າງປື້ເພິ່ນຢາກ ຂ້ອຍຊິໄປກ່ອນເດີ. ໄປຊື້ຂອງກິນເອົາ ຢູ່ດີມີແຮງຈັ່ງໃດດີ. ເອີ ຄຳສຸດທ້າຍກະຈົບຄລິບກະໃຫ້ພອນເພິ່ນກ່ອນ ໃຫ້ພອນຄູ່ຄລິບໂລດເຮົາ. ເອີ ໃຫ້ເພິ່ນ ຈາກໃຈເຮົາ ອັນນີ້ນະ ໃຫ້ເພິ່ນນະຢູ່ດີມີແຮງ ຄວາມເຈັບເພິ່ນຢ່າໄດ້ ຄວາມໄຂ້ຢ່າມີເດີ. ໃຫ້ມີຄວາມສຸກມາກໆ ໃຫ້ມີຄວາມສຸກ ໃຫ້ໝົດຄອບຄົວເພິ່ນ ໃຫ້ເພິ່ນມີເຫື່ອແດງແຮງມາກຕະຫຼອດໄປ ເນາະ. ສາທຸ ອ່ະ ໂອເຄ ສາທຸ ນະ ພີ່ນ້ອງ ໂອເຄ ທາງເຮົາກໍຊິໄດ້ໄປຫາຊື້ອາຫານການກິນ ແບບວ່າໝົກໝົ່ນກັບເຮັດເຮືອນທ່ານໝໍນີ້ ໜວດກໍຍາວແລ້ວພີ່ນ້ອງ ໜ້າກໍດຳ ເບິ່ງກ່ອນນີ້ ຍັງບໍ່ໄດ້ໄປທາງໃດເນາະ ຍ້ອນວ່າເຮົາເຮັດລຸຍເຕັມທີ່ຫັ້ນນະພີ່ນ້ອງ ເຮັດຫຍັງເຮົາກໍເຮັດອອກມາຈາກໃຈເນາະ. ໃກ້ຊິແລ້ວແລ້ວລະ ມີແຕ່ວ່າກໍ່ແລ້ວແລ້ວລະ ສາບເນາະ ສາບແລ້ວລະເທພື້ນ ເທພື້ນແລ້ວລະຄ່ອຍຊິເອົາບານປະຕູມາຕິດເນາະ. ອັນເດ ເອົາ ໂອເຄ ຢູ່ດີມີແຮງ ສະບາຍດີ ບາຍບາຍ ບາຍບາຍນະກວ່າ ບາຍບາຍ.